ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍັນເຈ ປຸລິໂສ ກະຍິລາ ກະຍິລະເຖນັງ ປຸນະປຸນັງ ຕຳຫິສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍຕິ. ນະບັດນີ້ຈະສະແດງພະທຳມະເທສະນາ ໃນປຸນຍະຄາຖາ ພັນນະນາເລື່ອງບຸນ ຍອດນິຍົມໃນທາງພະພຸດທະສາສະໜາ ເພື່ອເປັນການເສີມທຳ ເສີມປັນຍາ ແລະກະເສີມຄວາມຮູ້ ເນື່ອງໃນໂອກາດ ຄອບຄົວປັນຍານຸວົງ ນັ້ນກະຄືແມ່ຄູນມີ ປັນຍານຸວົງ ທີ່ເປັນເຈົ້າພາບ ພ້ອມດ້ວຍລູກຫຼານທຸກທ່ານທຸກຄົນ ແລະກະມີຍາດຕິພີ່ນ້ອງ ເພື່ອນມິດສະຫາຍ ທີ່ໄດ້ຮ່ວມກັນເປັນບໍລິວານໃນບຸນກະຖິນ. ເພາະສະນັ້ນ ມື້ນີ້ອາດຈະກ່າວໄດ້ວ່າ ເປັນມື້ທີ່ລໍຄອຍ ເປັນມື້ທີ່ລໍຄອຍຂອງແມ່ຄູນມີ ປັນຍານຸວົງ ນັບຕັ້ງແຕ່ມື້ໄດ້ປົງໃຈ ມື້ໄດ້ຕັ້ງໃຈ ໃນການທີ່ຈະທອດອົງກະຖິນໄວ້ໃນວັດທາດຝຸ່ນແຫ່ງນີ້ ແລະກະມີຄວາມປຶ້ມປີຕິ ມີຄວາມດີໃຈຢູ່ຕະຫຼອດມາ. ນອກຈາກນັ້ນ ກະມີຄວາມກັງວົນໃຈເລັກນ້ອຍ ວ່າງານນີ້ຈະອອກມາແບບໃດ ເພາະທ່ານໃດເຄີຍໄດ້ເປັນເຈົ້າພາບອົງກະຖິນນັ້ນ ຈະມີຄວາມຄິດຄ້າຍໆກັນ ແລະກະມີຄວາມປຶ້ມປີຕິຄ້າຍໆກັນ. ເພາະສະນັ້ນ ບຸນກະຖິນນີ້ເປັນບຸນຍອດນິຍົມ. ນອກຈາກຍອດນິຍົມແລ້ວ ກະເປັນບຸນແປກ ເປັນບຸນແປກແຕກຕ່າງຈາກບຸນອື່ນ. ເພາະຫຍັງ? ເພາະກ່າວໄດ້ວ່າມີຄວາມແປກຢູ່ຫ້າປະການ. ປະການທີໜຶ່ງ ຊື່ກໍແປກ. ປະການທີສອງ ກິລິຍາກໍແປກ. ປະການທີສາມ ຂອງທີ່ທອດກໍແປກ. ປະການທີສີ່ ເວລາທອດກໍແປກ ແລະ ປະການທີຫ້າ ເວລາຖວາຍກໍແປກ. ອານິສົງກໍແປກ. ເພາະສະນັ້ນມີຄວາມແປກຢູ່ຫ້າປະການ. ແປກອັນທີໜຶ່ງນີ້ກໍຄືຊື່ດຽວກັນ ກະຖິນ ຊື່ດຽວກັນກັບຕົ້ນໄມ້. ຕົ້ນໄມ້ນັ້ນ ຍາດໂຍມທັງຫຼາຍຄົງຈະເຂົ້າໃຈກັນດີວ່າຕົ້ນໄມ້ຫຍັງ? ຕົ້ນໄມ້ກະຖິນ ທີ່ເອົາໝາກມາກິນກັບຕຳໝາກຫຸ່ງ. ຍາດໂຍມເຂົ້າໃຈດີ, ແຕ່ວ່າກະຖິນນີ້ນະ ເພິ່ນວ່າມັນເປັນຊື່ແປກ. ເພາະສະນັ້ນ ກິລິຍາກໍແປກ. ເວລາຖວາຍນັ້ນ ຈະບໍ່ໃຊ້ຄຳວ່າຖວາຍ ເໝືອນສິລິວັດເພິ່ນໄດ້ເວົ້າໄປວ່າເປັນການທອດກະຖິນ. ທອດແປວ່າປົງ, ແປວ່າວາງ ແລະກະແປວ່າປ່ອຍ. ບໍ່ເໝືອນສິ່ງອື່ນ. ກອງບຸນຢ່າງອື່ນນັ້ນຈະໃຊ້ຄຳວ່າຖວາຍ. ເພາະສະນັ້ນ ເພິ່ນວ່າຂອງທີ່ທອດນີ້ນະ ກໍຄືຂອງທີ່ເປັນແກ່ນແທ້ໆຂອງກະຖິນນັ້ນ ກໍຄືຜ້າສາມຜືນ ຫຼືວ່າຜ້າໄຕຈີວອນ ຜ້າໄຕຈີວອນເທົ່ານັ້ນ ຈຶ່ງຈະເປັນແກ່ນ, ສ່ວນທັງອື່ນເປັນບໍລິວານຂອງກະຖິນ. ແລ້ວກະເວລາທອດນີ້ກໍແປກ ເພາະຫຍັງ? ເພາະເວລາທອດນະ ເພິ່ນຈຳກັດການ ຈຳກັດເວລາ ຈຳກັດການ ຈຳກັດເວລາ ເພາະເວລາຍອດນິຍົມຂອງການທອດກະຖິນນີ້ ມີຢູ່ພຽງ 1 ເດືອນເທົ່ານັ້ນ. ນອກຈາກ 1 ເດືອນແລ້ວ ຈະເປັນບຸນຢ່າງອື່ນໄປ. 1 ເດືອນນັ້ນຄືຫຍັງ? ເລີ່ມຕັ້ງແຕ່ວັນອອກພັນສາ ແຮມ 1 ຄ່ຳ ໄປຈົນຮອດເດືອນ 12 ເພັງ ຂອບເຂດມີ 1 ເດືອນ. ເພາະສະນັ້ນ ສັດທາຍາດໂຍມທັງຫຼາຍນີ້ ໃນຊ່ວງ 1 ເດືອນ ບໍ່ເວັ້ນວັນເສົາ ບໍ່ເວັ້ນວັນອາທິດ ມີຢູ່ທຸກໆວັນ ໃນງານກະຖິນ ແລະກະອານິສົງຂອງກະຖິນນີ້ກະເປັນສິ່ງທີ່ແປກ. ອານິສົງຢ່າງອື່ນໄດ້ແຕ່ທາຍົກ ແຕ່ວ່າອານິສົງກະຖິນນີ້ໄດ້ທັງສອງຢ່າງ ໄດ້ທັງທາຍົກ ໄດ້ທັງປະຕິຄາຫົກ. ນັ້ນກໍໝາຍຄວາມວ່າໄດ້ທັງຜູ້ໃຫ້ ແລະກະໄດ້ທັງຜູ້ຮັບ. ຜູ້ທີ່ຮັບນີ້ໄດ້ອານິສົງຢ່າງໃດ? ເພິ່ນເອີ້ນວ່າໄດ້ອານິສົງຢູ່ຫ້າຢ່າງ. ໜຶ່ງນັ້ນກໍຄືສະດວກໃນການໄປ, ສອງ ສະດວກໃນການໃຊ້, ສາມ ສະດວກໃນການສັນ, ສີ່ ສະດວກໃນການເກັບ ແລະກະຫ້າ ສະດວກໃນການຮັບ. ອັນນີ້ສຳລັບຝ່າຍປະຕິຄາຫົກ ເປັນຝ່າຍພະ. ແຕ່ວ່າຍາດໂຍມເປັນແນວໃດ? ເພາະຍາດໂຍມຄົງຢາກຈະຟັງວ່າ ອານິສົງຂອງຜູ້ຖວາຍກະຖິນນັ້ນ ໄດ້ອານິສົງຢ່າງໃດແດ່? ອາດຕະມາຈະເອົາມາເວົ້າສູ່ຟັງວ່າໄດ້ອານິສົງຢູ່ 10 ຢ່າງ. ນັ້ນກໍຄື ໜຶ່ງ ສະດວກໃນການເດີນທາງ. ໃນການເດີນທາງໄປທາງໃດກໍບໍ່ມີສິ່ງຂັດຂວາງ, ເດີນທາງໄປທາງໃດກໍຈະມີສິ່ງສະດວກສະບາຍໃນການເດີນທາງ. ສອງ ສະດວກ ນອກຈາກໃນການເດີນທາງແລ້ວ ແລະກໍຈະມີຜູ້ຄົນຄອຍຊ່ວຍເຫຼືອ ຄອຍຕ້ອນຮັບ. ນີ້ກໍຄືອານິສົງ. ແລະກໍສາມນັ້ນ ມີເສື້ອຜ້າອາພອນອຸດົມສົມບູນ, ຜິວພັນວັນນະກໍມີຄວາມສວຍງາມ. ເພາະຫຍັງ? ເພາະຖວາຍຜ້າກະຖິນ. ຂໍ້ທີສີ່ ມີຊັບສົມບັດເພີ່ມພູນ, ເປັນຄົນລ່ຳລວຍຮັ່ງມີ. ຂໍ້ທີຫ້າ ສາມາດຮັກສາຊັບສົມບັດຂອງຕົນໄວ້ໄດ້, ບໍ່ມີໂຈນ, ບໍ່ມີໄຟ, ບໍ່ມີນ້ຳຖ້ວມ ແລະກະພະລາຊາບໍ່ຍຶດໄປ. ຂໍ້ທີຫົກນີ້ ເກີດໃນຊາດໃດກໍຈະເປັນຄົນມີຜິວພັນດີ, ມີຮູບອັນສວຍສົດງົດງາມ. ຂໍ້ທີເຈັດ ຈະໄດ້ຮັບເຄື່ອງພິເສດ ແລະ ມີເຄື່ອງປະດັບອັນພິເສດ. ຂໍ້ທີແປດ ເກີດຊາດໃດກໍຈະເປັນຄົນມີບຸນບາລະມີ, ເປັນເຈົ້າຄົນນາຍຄົນ. ຂໍ້ທີເກົ້າ ເກີດມາກໍຈະໄດ້ບວດໃນພຸດທະສາສະໜາ, ບໍ່ວ່າຈະເປັນຍິງຫຼືຊາຍກໍຕາມ. ນອກຈາກນັ້ນ ຍັງຈະໄດ້ບັນລຸທຳຂັ້ນສູງ ແລະ ຂໍ້ສຸດທ້າຍ ໃນການເກີດມານັ້ນກໍຈະໄດ້ມະນຸດສົມບັດ, ສະຫວັນສົມບັດ ແລະ ບໍລິວານ ຫຼືວ່າໂພຄະຊັບສົມບັດ. ນີ້ກໍຄືອານິສົງຂອງຍາດໂຍມ. ເພາະສະນັ້ນ ບຸນກະຖິນນີ້ນະ ເປັນບຸນທີ່ຍອດນິຍົມຂອງຍາດໂຍມທັງຫຼາຍ ແລະ ກະເປັນບຸນຂອງທຸກຄົນ. ເພາະມີຄົນເຄີຍຖາມອາດຕະມາພາບວ່າ ການທີ່ເຮັດບຸນກະຖິນຕ້ອງຈຳກັດອາຍຸບໍ່? ຕ້ອງອາຍຸສ່ຳໃດຈຶ່ງເຮັດບຸນກະຖິນໄດ້, ຈຶ່ງເປັນເຈົ້າພາບກະຖິນໄດ້? ອາດຕະມາໄດ້ບອກຍາດໂຍມທັງຫຼາຍວ່າ ບໍ່ຈຳກັດອາຍຸ. ບຸນກະຖິນມັນເປັນເລື່ອງຂອງສັດທາ, ມັນກ່ຽວແກ່ກັບສັດທາ. ທ່ານໃດທີ່ມີສັດທາ ຢາກຕັດ ຢາກຈະຖວາຍອົງກະຖິນນັ້ນ ກະສາມາດເຮັດໄດ້ ຖ້າຕົນເອງພ້ອມ ຄອບຄົວພ້ອມ ລູກຫຼານພ້ອມ ຍາຕິພີ່ນ້ອງພ້ອມ ກະສາມາດທີ່ວ່າຈະເປັນອົງກະຖິນໄດ້. ເພາະສະນັ້ນ ມັນຕ້ອງມີຄວາມພ້ອມ ພ້ອມໃນສິ່ງສຳຄັນນັ້ນກໍຄືສັດທາ. ໃນມື້ນີ້ນັ້ນ ຍາດໂຍມທັງຫຼາຍມາຮ່ວມສະແດງຄວາມຍິນດີນຳແມ່ຄູນມີ ປັນຍານຸວົງ ເພາະແມ່ຄູນມີ ປັນຍານຸວົງ ຄອບຄົວປັນຍານຸວົງ ເປັນເຈົ້າພາບ ເພິ່ນເຮັດໃນມື້ນີ້ ພວກເຮົາທ່ານທັງຫຼາຍຈຶ່ງໄດ້ມີຄວາມ ໄດ້ມາສະແດງຄວາມຍິນດີ ໄດ້ມາສະແດງຄວາມອະນຸໂມທະນາກັບຍາແມ່ຄູນມີ ແລະກໍນອກຈາກນັ້ນ ເພິ່ນຍັງກ່າວວ່າເປັນບຸນພິເສດ ຍັງວ່າເປັນບຸນພິເສດອີກ ນອກຈາກທີ່ບຸນແປກແລ້ວ ກໍເປັນບຸນພິເສດ. ພິເສດຢ່າງໃດ? ໃນບຸນພິເສດນີ້ມີຢູ່ພິເສດຢູ່ເຈັດຢ່າງດ້ວຍກັນ. ບຸນພິເສດເຈັດຢ່າງ ເພິ່ນເອີ້ນວ່າ ໜຶ່ງ ບຸນກະຖິນເປັນບຸນຂອງຄົນທີ່ມີຄວາມຮູ້. ສອງ ບຸນກະຖິນເປັນບຸນທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງອະນຸຍາດ. ສາມ ບຸນກະຖິນເປັນບຸນຂອງພະຜ້າຂາດ. ສີ່ ບຸນກະຖິນເປັນບຸນຂອງຜູ້ສະຫຼາດໃຫ້ຂອງ. ຫ້າ ບຸນກະຖິນເປັນບຸນທີ່ເປັນໂອກາດທອງຂອງຊີວິດ. ຫົກ ບຸນກະຖິນເປັນບຸນທີ່ມີຂີດຈຳກັດການເວລາ. ແລະກະເຈັດ ບຸນກະຖິນນີ້ເປັນບຸນທີ່ກຳຈັດທຸກໃຫ້ໝົດໄປ. ເປັນຫຍັງຈັ່ງວ່າເປັນບຸນຂອງຄົນທີ່ມີຄວາມຮູ້? ຄົນບໍ່ມີຄວາມຮູ້ນີ້ເຮັດບຸນກະຖິນບໍ່ໄດ້. ເປັນຫຍັງ? ໄປເຮັດແຮມ 12 ຄ່ຳນັ້ນ ແຮມ 1 ຄ່ຳເດືອນ 12 ເປັນຕົ້ນໄປຫັ້ນ ບໍ່ແມ່ນເຂດກະຖິນ. ເພາະສະນັ້ນ ຄັນຄົນບໍ່ເຂົ້າໃຈເລື່ອງບຸນກະຖິນນີ້ເຮັດບໍ່ໄດ້. ເພິ່ນຈັ່ງວ່າເປັນບຸນຂອງຄົນທີ່ມີຄວາມຮູ້ ມີຄວາມສະຫຼາດ ສະຫຼາດຖາມ ສະຫຼາດຊອກສະແຫວງຫາ ແລະກໍໄປຖາມໃນວັດອີກ ກ່ອນທີ່ຈະປັກ ກ່ອນທີ່ຈະປະວາລະນາ ຕ້ອງຖາມອີກ ໃນວັດແຫ່ງນີ້ມີຜູ້ທອດ ມີຜູ້ປັກກະຖິນແລ້ວບໍ່? ຖ້າມີຜູ້ປັກແລ້ວ ເຮົາຈະໄປຊ້ຳກໍບໍ່ໄດ້ ເພາະວັດໜຶ່ງຮັບໄດ້ແຕ່ຄັ້ງດຽວເທົ່ານັ້ນ. ຂໍ້ທີສອງນີ້ ບຸນກະຖິນເປັນບຸນທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງອະນຸຍາດ ອະນຸຍາດເນາະໃຫ້ໃຜ ໃນຄັ້ງທຳອິດນັ້ນກໍຄືນາງວິສາຂາ ເປັນມະຫາອຸບາສິກາ ທີ່ໄດ້ໄປຂໍອະນຸຍາດຈາກອົງສົມເດັດພະສຳມາສຳພຸດທະເຈົ້າ ໃນການທີ່ຈະປັກກະຖິນ. ອົງສົມເດັດພະສຳມາສຳພຸດທະເຈົ້າຈຶ່ງອະນຸຍາດໃຫ້ນາງວິສາຂາ. ເພາະສະນັ້ນ ຍາດໂຍມທັງຫຼາຍນີ້ ເປັນລູກຫຼານຂອງນາງວິສາຂາ ເພາະນາງວິສາຂາເປັນຕົ້ນແບບ. ແລ້ວຂໍ້ທີສາມ ເປັນບຸນຂອງພະຜ້າຂາດ. ເປັນຫຍັງຈະວ່າເປັນບຸນຂອງພະຜ້າຂາດ? ເພາະເມື່ອກ່ອນນັ້ນ ຄະນະສົງນີ້ຈະມອບຜ້າກະຖິນໃຫ້ອົງໃດອົງໜຶ່ງ ຕ້ອງພິຈາລະນາກ່ອນ, ພິຈາລະນາວ່າອົງໃດທີ່ເໝາະສົມແກ່ການຄອງຜ້າອົງກະຖິນນີ້, ແລ້ວສົງທັງປວງຈຶ່ງໄດ້ຍິນຍອມປົງໃຈໃຫ້ແກ່ອົງນັ້ນ, ອົງທີ່ມີຜ້າເກົ່າ, ອົງທີ່ມີຜ້າຂາດ ໃນສະໄໝກ່ອນ, ແຕ່ວ່າສະໄໝນີ້ເອົາຕາມຄວາມເໝາະສົມຂອງຄະນະສົງ. ແລ້ວຂໍ້ທີສີ່ ເປັນບຸນຂອງຜູ້ທີ່ສະຫຼາດໃຫ້ຂອງ. ຍາດໂຍມນັບວ່າເປັນຜູ້ມີຄວາມສະຫຼາດໃນການໃຫ້ຂອງ. ໃຫ້ຫຍັງ? ໃຫ້ຜ້າ. ຜ້ານີ້ຜ້າລັກສະນະຈັ່ງໃດ? ພະສົງຜູ້ເພິ່ນຄອງກະຖິນ ເພິ່ນຈະໃຊ້ຜ້າຂອງເຮົາຕະຫຼອດຢູ່ 4 ເດືອນ. ເພາະສະນັ້ນ ຜ້ານີ້ກໍເປັນຜ້າເນື້ອດີ ຜ້າອັນປະນີດ ມັນຈຶ່ງຈະເໝາະສົມແກ່ອົງທີ່ຄອງກະຖິນ ຕ້ອງມີຄວາມສະຫຼາດ. ແລ້ວກະຂໍ້ທີຫ້ານີ້ ເປັນບຸນທີ່ເປັນໂອກາດທອງຂອງຊີວິດ. ພວກເຮົາທ່ານທັງຫຼາຍນີ້ ມີໂອກາດນຳກັນທຸກຄົນ ມີຄວາມຕັ້ງໃຈ ເພາະບຸນກະຖິນເປັນບຸນໃຫຍ່ ເປັນອານິສົງໃຫຍ່ ເປັນບຸນໃຫຍ່ ເປັນອານິສົງໃຫຍ່ ໃຜກໍມີຄວາມຕັ້ງໃຈ. ແຕ່ວ່າໂອກາດທອງຂອງຊີວິດນັ້ນ ຜູ້ໃດທັນກັບຜູ້ນັ້ນໄດ້ ໂອກາດຂອງໃຜຂອງມັນໃນການທີ່ຈະປັກກະຖິນ ແລ້ວກໍເປັນບຸນທີ່ມີຂີດຈຳກັດການ ມີເວລາ ດັ່ງທີ່ອາດຕະມາໄດ້ເວົ້າໄປ ເໝືອນ 6116 ໂຕ ເພິ່ນວ່າບຸນກະຖິນນີ້ປີໜຶ່ງມີເທື່ອໜຶ່ງ ອັນນັ້ນກໍມີ 1 ເດືອນ ມີ 1 ວັນ ມີໜຶ່ງຄັ້ງ ມີໜຶ່ງອົງ ແລະກໍມີໜຶ່ງຜືນ ສຳລັບການທີ່ຈະເອົາມາໃສ່ຄອງກະຖິນ ແລະກໍເປັນບຸນທີ່ຈຳກັດທຸກຂອງຜູ້ທີ່ຕັ້ງໃຈຖວາຍນັ້ນໃຫ້ໝົດໄປ. ຄືມື້ນີ້ແຫຼະ ເປັນການກຳຈັດທຸກແລ້ວ ຂອງແມ່ຄົນມີປັນຍານຸບົງ ເບິດທຸກໃນມື້ນີ້ ມີແຕ່ຄວາມປື້ມປີຕິໃຈ ມີແຕ່ຄວາມດີໃຈ ລະນຶກເຖິງບຸນທີ່ເຈົ້າຂອງເຮັດຫັ້ນ ປື້ມໃຈ ປີຕິກໍມີຄວາມປື້ມປີຕິ ລະນຶກເຖິງເມື່ອໃດມີຄວາມພູມໃຈ ມີຄວາມປື້ມໃຈ ມີຄວາມປີຕິໃຈ ໃນການທີ່ຕົນເອງໄດ້ເຮັດ. ເພາະສະນັ້ນເພິ່ນວ່າ ປົດທຸກມື້ໃດ ກໍຄືມື້ຖວາຍ ມື້ທອດນັ້ນແຫຼະ ເປັນມື້ປົດທຸກສຳລັບເຈົ້າພາບຍາດໂຍມ. ນີ້ເປັນບຸນພິເສດໃນເຈັດຢ່າງ. ນອກຈາກນັ້ນ ມີນິທານເລື່ອງໜຶ່ງ ຈະໃຊ້ເວລາອີກໜ້ອຍໜຶ່ງ. ມີນິທານເລື່ອງໜຶ່ງທີ່ໃນສະໄໝພະກັດສະປະພຸດທະເຈົ້າ ສະໄໝນັ້ນອາຍຸຂອງຄົນມີ 20,000 ປີ. ອາຍຸຂອງຄົນໃນສະໄໝນັ້ນມີ 20,000 ປີ ແລະກໍມີທຸກກະຕະຄົນໜຶ່ງ ແມ້ກະທັ່ງຊື່ກໍຍັງບໍ່ມີ ເນື່ອງຈາກຫຍັງ? ເປັນຄົນລຳບາກ ເປັນຄົນຍາກຈົນ ແລ້ວມີໂອກາດໄດ້ມາຢູ່ໃນສີລິທຳມະເສດຖີ. ສີລິທຳມະເສດຖີນີ້ໃຫ້ທຸກກະຕານັ້ນໄປເຝົ້າສວນ ເປັນຄົນຮັກສາຫຍ້າ ເພື່ອຈະໄດ້ກ່ຽວຫຍ້າມາໃຫ້ແກ່ມ້າຂອງຕົນເອງ ແລະກໍຕັ້ງຊື່ໃຫ້ວ່າທ້າວຕິນນະບານ ເອີ້ນວ່າເປັນຜູ້ຮັກສາຫຍ້າ ເປັນຜູ້ກ່ຽວຫຍ້າໃຫ້ມ້າ. ແຕ່ວ່າດ້ວຍບຸນເກົ່າທີ່ໃຫ້ຜົນ ໄດ້ມາລະນຶກວ່າ ຄົນພານນີ້ນະ ບໍ່ໃຫ້ທານເພາະຄວາມຍາກຈົນ, ບັນດິດຊົນຄວາມຍາກຈົນຈຶ່ງຂົນຂວາຍໃນການໃຫ້ທານ. ມາລະນຶກເຖິງຄວາມນີ້ແລ້ວ ໃນການທີ່ເຈົ້າຂອງໄດ້ອາຫານໜຶ່ງສ່ວນນັ້ນ ເອົາມາຫັກອອກເປັນເຄິ່ງສ່ວນ, ສ່ວນໜຶ່ງຖວາຍແກ່ພະສົງ ແກ່ສະມະນະຊີພາມ, ອີກສ່ວນໜຶ່ງເອົາມາໄວ້ແກ່ເຈົ້າຂອງເອງ, ເອົາມາໄວ້ກິນ. ເຮັດຢູ່ຈັ່ງຊັ້ນຕະຫຼອດມາ ຈົນເສດຖີນັ້ນມາເຫັນອາການຢ່າງນັ້ນແລ້ວ ກໍເພີ່ມໃຫ້ອີກເປັນສອງສ່ວນ. ໃນເມື່ອໄດ້ສອງສ່ວນແລ້ວກໍເຮັດຈັ່ງຊີ້ລະ ໃຫ້ແກ່ສະມະນະຊີພາມ ໃຫ້ແກ່ເຈົ້າຂອງ ແລ້ວກໍເພີ່ມໃຫ້ອີກ ເສດຖີນັ້ນເປັນສາມສ່ວນ. ໃນເມື່ອເປັນຈັ່ງຊີ້ແລ້ວ ກໍຍັງບໍ່ປະໝາດໃນການສ້າງຄຸນງາມຄວາມດີ. ສ່ວນໜຶ່ງເຈົ້າຂອງເອົາໄວ້ກິນ, ສ່ວນໜຶ່ງຖວາຍແກ່ພະສະມະນະຊີພາມ, ອີກສ່ວນໜຶ່ງກໍໃຫ້ແກ່ຄົນຍາກຈົນເຂັນໃຈ. ເຮັດຢ່າງນັ້ນຢູ່ຕະຫຼອດມາ ຈົນເຖິງມື້ອອກພັນສາ ເສດຖີໄດ້ມີຄວາມດຳລິຢາກທອດກະຖິນ ໄດ້ປະກາດໃຫ້ແກ່ບໍລິວານທັງຫຼາຍໄດ້ຮັບຮູ້ວ່າ ທ່ານໃດມີຈຸດປະສົງຢາກເປັນບໍລິວານກັບຂ້າພະເຈົ້າ ກໍຂໍເຊີນທຸກທ່ານໄດ້ມາຮ່ວມໃນການເປັນບໍລິວານກະຖິນນຳກັນ. ໄດ້ຍິນຮອດຫູຂອງຕິນນະວານ, ຕິນນະວານໄດ້ເຂົ້າມາ ເຂົ້າມາຫາເສດຖີນັ້ນວ່າ ທ່ານເສດຖີ, ການຖວາຍກະຖິນນີ້ນະ ມັນໄດ້ບຸນຢ່າງໃດແດ່ ເພາະບໍ່ເຂົ້າໃຈ. ເສດຖີນັ້ນກໍເວົ້າຕາມຄວາມທີ່ເຂົ້າໃຈວ່າເປັນອານິສົງໃຫຍ່ ເປັນບຸນໃຫຍ່, ຜູ້ຖວາຍກະຖິນນີ້ຈະໄດ້ອາຍຸ ໄດ້ວັນນະ ໄດ້ສຸຂະ ໄດ້ພະລະ ແລະ ໄດ້ປະຕິພານ. ອະທິບາຍຢ່າງນີ້ແລ້ວ ຕິນນະວານນັ້ນມີຄວາມປື້ມໃຈ, ມີຄວາມປື້ມໃຈ, ມີຄວາມດີໃຈ. ກັບໄປແລ້ວ ສະຖານທີ່ເຈົ້າຂອງແລ້ວ ຢາກຈະເປັນບໍລິວານກະຖິນກັບທ່ານເສດຖີ ເອົາຫຍັງມາເປັນບໍລິວານ? ລຳພັງເຈົ້າຂອງກໍບໍ່ມີແນວຢູ່ແລ້ວ ມາເຫັນເຄື່ອງເຈົ້າຂອງອັນເກົ່າໆນີ້ນະ ເປັນເຄື່ອງເກົ່າຂອງເຈົ້າຂອງທີ່ໃສ່ນີ້ ແກ້ເອົາເຄື່ອງເກົ່າເຈົ້າຂອງອອກ ແລ້ວເອົາໃບໄມ້ນະມາຫຍິບເປັນເຄື່ອງນຸ່ງແທນ ເອົາເຄື່ອງນັ້ນຫຍິບ ຫຍິບລຽບຮ້ອຍແລ້ວ ກໍເອົາເທີນໃສ່ຫົວ ແລ້ວກໍຍ່າງໄປຕາມຕະຫຼາດ ປະກາດໃຫ້ແກ່ຄົນທັງຫຼາຍວ່າ ທ່ານໃດຢາກຕ້ອງການຜ້າອັນເກົ່າອັນໝົ່ນໝອງແຫ່ງນີ້ ເອົາໄປໄວ້ເຊັດຕີນ ເອົາໄປໄວ້ໜ້າເຮືອນ ເພື່ອຈະເຊັດຕີນຂຶ້ນເຮືອນກໍໄດ້. ຂ້າພະເຈົ້າຢາກຈະຂາຍໃນລາຄາເລັກໆນ້ອຍໆ. ຄົນທັງຫຼາຍໃນເມືອງ ໃນຕະຫຼາດນັ້ນ ເຫັນຕິນນາວານັ້ນນະ ກໍໄດ້ມີຄວາມຫົວ ມີຄວາມເຍາະເຍີ້ຍ ມີຄວາມຕ່າງໆນານາ ວ່າຕິນນາວານີ້ເປັນ ສົງໄສນີ້ເປັນວິປະລິດ ເປັນບ້າໄດ້ບໍ່? ເປັນຫຍັງຈະມານຸ່ງຜ້າເປືອກໄມ້ ມານຸ່ງເປືອກໄມ້ ແລ້ວເອົາຜ້າເທີນຫົວ ແລ້ວກໍປະກາດຂາຍຜ້າເຈົ້າຂອງ? ເປັນຫຍັງຈະບໍ່ເອົາມາໄວ້ໃສ່? ເວົ້າຈັ່ງຊີ້. ແຕ່ຕິນນາວານບອກວ່າ ທ່ານທັງຫຼາຍ ຢ່າຫົວຂວັນຂ້າພະເຈົ້າເລີຍ. ຂ້າພະເຈົ້າຈະເປັນຄົນລຳບາກຍາກຈົນເຂັນໃຈສະເພາະໃນຊາດນີ້ລະ. ຊາດຕໍ່ໄປຂ້າພະເຈົ້າຈະບໍ່ເປັນຄົນແບບນີ້ອີກແລ້ວ. ເວົ້າຈັ່ງຊີ້ ແລ້ວກໍປະກາດຕໍ່ໄປ ຈົນມີເຖົ້າແກ່ຜູ້ໜຶ່ງສົງສານ ກໍເລີຍບອກວ່າ ຕິນນາວານເຂົ້າມານີ້. ເຂົ້າມາແລ້ວກໍເລີຍເອົາ ມາ ຂ້ອຍຊິຊື້ເອົາຜ້າຂອງເຈົ້າ ແລ້ວກໍເອົາເງິນໃຫ້ 5 ມາສົດ. ທັງໆທີ່ວ່າຊື້ມາແລ້ວບໍ່ຮູ້ວ່າຊິເອົາໄປເຮັດຫຍັງ ແຕ່ວ່າກໍຊື້. ຕິນນາວານໄດ້ຜ້າໄປແລ້ວ ກໍໄປຫາທ່ານເສດຖີວ່າ ໄດ້ເງິນໄປແລ້ວ ຫາທ່ານເສດຖີວ່າ ຂ້ານ້ອຍນັ້ນໄດ້ເງິນປະມານນີ້ ຂ້ານ້ອຍຈະຮ່ວມບຸນນຳ ເຮັດຈັ່ງໃດ? ກໍໄດ້ບອກວ່າຍັງຂາດຢູ່ເຂັມກັບດ້າຍ ແລ້ວເອົາເງິນນັ້ນໄປຊື້ເຂັມກັບດ້າຍ. ມື້ແຫ່ຖວາຍນັ້ນ ຕິນນາວານກໍໄດ້ຮ່ວມແຫ່ຖວາຍກັບທ່ານເສດຖີພ້ອມດ້ວຍບໍລິວານທັງຫຼາຍ. ເພາະຕິນນາວານມີຄວາມຕັ້ງໃຈໃນການທີ່ຖວາຍນັ້ນ ຕັ້ງໃຈວ່າຄວາມຍາກຈົນເຂັນຊັບ ໄຮ້ຊັບອັບປັນຍາ ເໝືອນດັ່ງໃນອັດຕະພາບນີ້ ຂ້າພະເຈົ້າພໍແລ້ວ. ຄວາມທຸກຍາກລຳບາກຂອງຂ້າພະເຈົ້າພໍແລ້ວ. ໃນພົບຊາດໄປຂໍຢ່າໃຫ້ມີຢ່າງນີ້ອີກເລີຍ. ຕັ້ງຈິດອະທິຖານຈັ່ງຊັ້ນແລ້ວ ຈົນຮອດຫູຂອງທ້າວສັກກະເທວະລາດ. ອາສະນະບັນລັງຂອງທ້າວສັກກະເທວະລາດມີຄວາມຮ້ອນ ມີຄວາມຮ້ອນແລ້ວກໍລົງມາ. ໃນການລົງມານັ້ນກໍມາໃຫ້ພອນຂອງຕິນນາວານ ວ່າ ຕິນນາວານ ຄວາມຍາກຈົນເຂັນໃຈຂອງເຈົ້ານີ້ນະ ຂ້ອຍຈະໃຫ້ພອນເຈົ້າ. ເຈົ້າມີຄວາມປາດຖະໜາຢ່າງໃດ ຂ້ອຍຈະໃຫ້ພອນເຈົ້າຢູ່ສີ່ຢ່າງ ໃຫ້ເຈົ້າຈົ່ງຕັ້ງຈິດຕັ້ງໃຈປາດຖະໜາເອົາ. ໃນການປາດຖະໜາຂອງຕິນນາວານນັ້ນບອກວ່າ ໜຶ່ງ ຢ່າໃຫ້ຂ້າພະເຈົ້າເປັນຄົນຂົ່ມເຫງຜູ້ຍິງ ທັງດ້ວຍກາຍ, ດ້ວຍວາຈາ ແລະກໍດ້ວຍໃຈ. ສອງ ຢ່າໃຫ້ຂ້າພະເຈົ້າມີຄວາມຂີ້ຖີ່ໃນການໃຫ້ທານແກ່ສະມະນະຊີພາມ ແລະຄົນຍາກຈົນ. ສາມ ຢ່າໃຫ້ຂ້າພະເຈົ້າເປັນຄົນພານ ແລະມີບໍລິວານເປັນຄົນພານ. ຂໍ້ທີສີ່ນີ້ ຂໍໃຫ້ຂ້າພະເຈົ້າໄດ້ພັນລະຍາທີ່ດີ ໄດ້ເມຍທີ່ດີ ມີສິນທຳ. ຂໍໃນສີ່ຂໍ້ ທ້າວສັກກະເທວະລາດໄດ້ເວົ້າຂຶ້ນວ່າ ຕິນນາວານ ຕາມທຳມະດາຄົນຍາກຈົນຄືຢ່າງເຈົ້ານີ້ ແລະກະຄົນອື່ນໃນການປາດຖະໜາ ເຂົາປາດຖະໜາເອົາຫຍັງ? ປາດຖະໜາເອົາຄວາມຮັ່ງຄວາມມີ, ປາດຖະໜາເອົາເຂົ້ານ້ຳໂພຊະນາອາຫານ, ປາດຖະໜາເອົາເຮືອນເອົາຊານ. ເຈົ້າເປັນຫຍັງຈຶ່ງບໍ່ປາດຖະໜາເອົາສິ່ງເຫຼົ່ານັ້ນ? ຕິນນາວານບອກວ່າ ຂ້າພະເຈົ້າບໍ່ເຖິງການປາດຖະໜາເອົາຢ່າງນັ້ນ. ເພາະຫຍັງ? ເພາະວ່າການທີ່ເຮົາເປັນຄົນດີ ແລະກະມີມິດເປັນຄົນດີນັ້ນ ເປັນສິ່ງອັນປະເສີດແກ່ຂ້າພະເຈົ້າແລ້ວ. ກະການທີ່ອາດຕະມາໄດ້ຍົກຕົວຢ່າງຂຶ້ນມາວ່າ ບຸນກະຖິນນັ້ນເປັນບຸນແປກຢູ່ຫ້າປະການ ແລະກະບຸນພິເສດຢູ່ເຈັດຢ່າງ ແລ້ວຄວາມປາດຖະໜາອີກສີ່ຢ່າງຂອງຕິນນາວານ. ເພາະສະນັ້ນ ຍາດໂຍມທັງຫຼາຍຄົງຢາກຈະຮູ້ຍອດ ກະຖິນໃນປີນີ້ວ່າມັນຊິອອກຍອດຫຍັງ ຕາມນິຍົມຂອງຄົນທັງຫຼາຍ. ແຕ່ຫົວຂໍ້ອາດຕະມາໃນການກ່າວມາ 574 ຫົວຂໍ້ທຳ ບໍ່ແມ່ນບອກເລກ ເປັນຫົວຂໍ້ທຳ 574 ດັ່ງທີ່ອາດຕະມາໄດ້ກ່າວທຳມະ ແລະກະໄດ້ຍົກຫົວຂໍ້ຂຶ້ນໄວ້ເບື້ອງຕົ້ນນັ້ນວ່າ ປຸນຍັນເຈ ປຸລິໂສ ກະຍິລາ ກະຍິລາເຖນັງ ປຸນະປຸນັງ ຕຳຫິສັນທັງ ກະຍິລາທະ ເປັນຕົ້ນ. ແປໃຈຄວາມວ່າ ຫາກບຸກຄົນເຮັດບຸນ ຄວນເຮັດບຸນນັ້ນເລື້ອຍໆ ແລະກໍຄວນທຳຄວາມພໍໃຈໃນບຸນນັ້ນ. ເພາະຫຍັງ? ເພາະວ່າການສັ່ງສົມບຸນນຳຄວາມສຸກມາໃຫ້, ຄວາມສຸກມາໃຫ້ທັງໃນຊາດນີ້ ແລະກໍໃນຊາດຕໍ່ໄປ. ກະຂໍອະນຸໂມທະນາບຸນນຳແມ່ຄຸນມີ ປັນຍານຸວົງ ພ້ອມດ້ວຍລູກຫຼານ ແລະ ສັດທາຍາດໂຍມທ່ານທັງຫຼາຍ ທີ່ໄດ້ຮ່ວມກັນໃນການທອດກະຖິນໃນມື້ນີ້. ດ້ວຍອຳນາດຄຸນພະສີລັດຕະນະໄຕ, ມີຄຸນພະພຸດທີ່ເລີດປະເສີດສີ, ຄຸນພະທຳຈົ່ງອຳນວຍຊ່ວຍຮັກສາ, ຄຸນພະສົງຜູ້ຊົງສິນອະພິນຍາ, ຂໍໃຫ້ມາຊ່ວຍປົກປັກກຳຈັດໄພ, ປົກປ້ອງຄຸ້ມຄອງຍາດໂຍມທ່ານທັງຫຼາຍ ໃຫ້ຢູ່ເຢັນເປັນສຸກ, ປາສຈາກຄວາມຫຍຸ້ງຮ້ອນນອນທຸກ, ບໍ່ວ່າຈະເຮັດຫຍັງຢູ່ບ່ອນໃດ ກໍຢ່າໄດ້ຕ່ຳກວ່າຄົນ, ຢ່າໄດ້ຈົນກວ່າໃຜ, ບໍ່ວ່າຈະຢູ່ບ່ອນໃດ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ໃນການງານທັງທາງໂລກ ແລະ ກະທາງທຳ, ດ້ວຍພອນໄຊອັນປະເສີດ, ດ້ວຍຄວາມເປັນສິລິມົງຄົນແກ່ຊີວິດ, ແກ່ໜ້າທີ່, ແກ່ການງານເກົ້າປະການຄື: ປະການທີໜຶ່ງ ຂໍໃຫ້ເປັນເສດຖີທຳນຳທາງສ້າງສົມບູນ, ປະການທີສອງ ຂໍໃຫ້ເປັນເສດຖີທຶນໜູນນຳພະສາສະໜາ, ປະການທີສາມ ຂໍໃຫ້ເປັນເສດຖີທານຫວ່ານໄມຕີ ມີເມດຕາຈິດ, ປະການທີສີ່ ຂໍໃຫ້ເປັນເສດຖີສັດທາເຊື່ອໝັ້ນສັບພັນຍູ, ປະການທີຫ້າ ຂໍໃຫ້ເປັນເສດຖີສິນ ກິນຢູ່ຢູ່ພໍພຽງ, ປະການທີຫົກ ຂໍໃຫ້ເປັນເສດຖີສຽງລ່ຳລືຍົດປາກົດໄກ, ປະການທີເຈັດ ຂໍໃຫ້ເປັນເສດຖີກຳໄລ ບໍ່ວ່າຈະທຳກິດຈະການໃດກໍຂໍຢ່າໄດ້ຂາດທຶນ, ປະການທີແປດ ຂໍໃຫ້ເປັນເສດຖີບຸນ ຮັກສາສິນ ກິນທານພາວະນາ, ປະການທີເກົ້າ ຂໍໃຫ້ເປັນເສດຖີປັນຍາ ມີດວງຕາເຫັນທຳ ນຳທາງສູ່ພະນິບພານ ໃນອະນາຄົດຕະການອັນໃກ້ໆນີ້ດ້ວຍກັນ ຈົ່ງທຸກທ່ານທຸກຄົນ. ສະແດງພະທຳມະເທດສະໜາ ກໍເຫັນສົມຄວນແກ່ເວລາ ຂໍຍຸຕິໄວ້ແຕ່ພຽງເທົ່ານີ້. ເອວັງກໍມີດ້ວຍປະກາລະຊະນີ້. ສາທຸ ສາ